ນີ້ໆ ສັງເກດພີ່ນ້ອງ ລົດເກັງນີ້ ໂອ້ ອັນຕະລາຍເດ້ພີ່ນ້ອງ ຄ່ອຍໄປຄ່ອຍມາແທ້ໆເລີຍ. ລົດທີ່ວ່າອອກຈາກແຂວງບໍລິຄຳໄຊໄປຫາແຂວງຊຽງຂວາງ ກໍຕ້ອງໄດ້ຈອດກ່ອນ ເພິ່ນຈະປ່ອຍໄປເປັນໂມງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມຄວາມຄືບໜ້າ ຫຼືວ່າຖະໜົນຈາກແຂວງໄຊສົມບູນ ຫຼືວ່າຕອນນີ້ຂ້າພະເຈົ້າຈະນຳສະເໜີຕໍ່ຈາກຕອນທີ່ແລ້ວ. ຕອນນີ້ຈະນຳສະເໜີຈາກເມືອງທ່າໂທມໄປຫາ ຄູນສະຫວັນ ເມືອງແປກ ແຂວງຊຽງຂວາງ ໃນຖະໜົນໝາຍເລກ 1D ກໍຖືວ່າຄືທ່ານຜູ້ຊົມເຫັນນີ້ ອອກຈາກເມືອງທ່າໂທມມາ ແຕ່ກໍຍັງຢູ່ໃນຂອບເຂດຂອງເມືອງທ່າໂທມ ແຂວງໄຊສົມບູນພີ່ນ້ອງ. ກໍຖືວ່າບັນຍາກາດມາມື້ນີ້ກໍເປັນວັນທີ 12 ເດືອນ 5 ປີ 2026 ກໍຖືວ່າເຫັນຖະໜົນ ເສັ້ນທາງນີ້ກໍໄດ້ເລີ່ມມີ ໄປຍາກໄດ້ຈັກໜ້ອຍລະບາດນີ້ພີ່ນ້ອງ. ກໍມາສັງເກດເບິ່ງພີ່ນ້ອງ ສອງຟາກທາງ ເບື້ອງຊ້າຍເບື້ອງຂວາ ເພິ່ນກໍໄດ້ມີການປັບປຸງຖົມຂຸມຕ່າງໆ ເພື່ອເຮັດໃຫ້ລົດໄປມາໄດ້ສະດວກ. ກໍຖືວ່າມາເປັນບາງຈຸດບາງບ່ອນກໍຍັງມີຂຸມ ເພາະສະນັ້ນຕ້ອງຄ່ອຍໄປຄ່ອຍມາ. ກ່ອນຈະເຂົ້າລະດູຝົນປະຈຳປີ 2026 ນະພີ່ນ້ອງ ກໍຖືວ່າທີມງານຊ່ອງສະຫວັນບັນນາໄດ້ມີໂອກາດໄປເຮັດວຽກຢູ່ທາງພາກເໜືອ ກໍຄືທາງແຂວງຊຽງຂວາງ ກໍເລີຍມີໂອກາດໄດ້ບັນທຶກສະພາບເສັ້ນທາງ. ຊ່ວງນີ້ແມ່ນເລີ່ມ ວິດີໂອຕອນນີ້ແມ່ນໃຫ້ທ່ານຜູ້ຊົມຮັບຊົມໃນຊ່ວງເມືອງທ່າໂທມໄປຫາເມືອງແປກ ແຂວງຊຽງຂວາງ. ກໍຖືວ່າເສັ້ນທາງຄ່ອນຂ້າງຍາກເດ້ພີ່ນ້ອງ. ຖ້າເປັນລົດເກັງນີ້ ບໍ່ຢາກແນະນຳໃຫ້ມາໃນທາງນີ້ ໃນຊ່ວງນີ້ ເພາະວ່າກໍເບິ່ງສະພາບນີ້ກໍມີຫຼາຍຈຸດຫຼາຍບ່ອນທີ່ຍັງເປັນຂຸມ ແລະກໍຢູ່ໃນຊ່ວງທີ່ເພິ່ນກໍໄດ້ມີການປັບປຸງກໍ່ສ້າງເພື່ອໃຫ້ມັນດີຂຶ້ນ. ໃນຟາກເບື້ອງຊ້າຍນີ້ກໍຈະເປັນນ້ຳງຽບເດີ ບັນດາທ່ານຜູ້ຊົມທີ່ເຫັນຢູ່ໃນນີ້. ໂດຍລວມແລ້ວປະຊາຊົນທີ່ອາໄສຢູ່ໃນຂອບເຂດ ຄືເຂດເມືອງທ່າໂທມ ທາງແຂວງໄຊສົມບູນ ອາຊີບຫຼັກໆເນາະ ກໍຈະເປັນເຮັດນາເຮັດສວນ ເຮັດໄຮ່ ປູກຝັງລ້ຽງສັດ. ນອກຈາກນັ້ນ ບາງຄອບຄົວກໍມີເງື່ອນໄຂ ກໍໄດ້ຄ້າຂາຍພາຍຫຼັງທີ່ເຮັດໄຮ່ເຮັດນາເຮັດສວນສຳເລັດ. ເບິ່ງທາງພີ່ນ້ອງ ເປັນທາງດິນແດງເດ້ ເປັນທາງດິນແດງແກມຢາງ ກໍຈະເຮັດໃຫ້ການໄປມາສະເພາະລົດຕ່ຳ ລົດເກັງ ແລະ ລົດຕ່ຳກໍມາຍາກພໍສົມຄວນ. ໄປໄດ້ບໍ່? ເລື່ອງໄດ້ກໍໄດ້ ແຕ່ວ່າມັນຈະຄ່ອຍໄປ ແຕ່ວ່າຊອກຫາບ່ອນຫຼີກຄ່ອນຂ້າງຍາກເດ້ພີ່ນ້ອງ. ມັນເປັນຂຸມເລິກ ບາງຈຸດບາງບ່ອນກໍໜ້າເຫັນໃຈ ຖ້າເອົາລົດເກັງມາ ຖ້າລົດຕ່ຳມາຢູ່ໃນຊ່ວງນີ້. ແຕ່ກໍອົດໃຈລໍແຫຼະພີ່ນ້ອງ ກໍຖືວ່າເພິ່ນກໍໄດ້ປັບປຸງໄປນຳ ປົວແປງໄປນຳໃນຖະໜົນຫົນທາງຢູ່ໃນລາວ ບໍ່ວ່າແຕ່ທາງໝາຍເລກ 1D ທາງອື່ນໆກໍເຊັ່ນດຽວກັນ. ຕ້ອງອົດໃຈລໍໄປນຳກັນ. ກໍຖືວ່າເຮົາມາຮອດຈຸດນີ້ພີ່ນ້ອງ ອອກຈາກເຂດເທດສະບານເມືອງທ່າໂທມມານີ້ ໃກ້ຈະຮອດຊາຍແດນລະຫວ່າງເມືອງທ່າໂທມ ແລະ ເມືອງຄູນ ເມືອງທ່າໂທມ ແຂວງໄຊສົມບູນ ຫາຊາຍແດນເມືອງຄູນ ແຂວງຊຽງຂວາງ ກໍໃກ້ຈະຮອດເຂດແດນແລ້ວແຫຼະ. ມາຮອດເຂດນີ້ ກໍລໍຕິດຕາມໄປພ້ອມກັນ. ແຕ່ທີມງານຊ່ອງສະຫວັນບັນນາກໍຈະບໍ່ໄດ້ຕັດວິດີໂອອອກພີ່ນ້ອງ ເອົາເປັນພາບແບບຍາວໆພຸ້ນແຫຼະ. ຄິດວ່າບັນທຶກຈົນຮອດຈຸດຊົມວິວ ແລ້ວກໍລົງໄປຮອດເມືອງຄູນ ເບິ່ງນຳກັນພີ່ນ້ອງ. ຄືວ່າເສັ້ນທາງນີ້ເປັນຂຸມມືຄືຄັກ ຖ້າວ່າເປັນລົດແບບອອຟໂຣດ ລົດສູງກໍບໍ່ມີບັນຫາປານໃດພີ່ນ້ອງ ກໍສາມາດໄປໄດ້. ໃນບາງຈຸດບາງບ່ອນພີ່ນ້ອງ ພໍຮອດລະດູຝົນນີ້ ຝົນຕົກນີ້ກໍເຮັດໃຫ້ດິນເຈື່ອນລົງມາທັບທາງ ຍາມຝົນ ເປັນຍາມຝົນ ການໄປການມາກໍບໍ່ສະດວກຄືຍາມແລ້ງຢູ່ແລ້ວ. ກໍຈະມີລົດບັນທຸກໜັກແກ່ເຄື່ອງ ແກ່ຫີນ ແກ່ຊາຍສວນທາງຢູ່ໃນນີ້ ເພາະສະນັ້ນເຮົາຈະໄດ້ຄ່ອຍໄປຄ່ອຍມາ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນນັ້ນເອງ. ກະຖືວ່າໃນມື້ນີ້ເບິ່ງທ້ອງຟ້າກະຄຶ້ມໆແດ່ຈັກໜ້ອຍພີ່ນ້ອງ ເພາະວ່າບາງຊ່ວງບາງຕອນກະໄດ້ແຂ່ງຝົນມາ ຄືມື້ກີ້ນີ້ໃນຕົ້ນຄລິບວິດີໂອຫັ້ນກະໄດ້ແຂ່ງຝົນ ແຕ່ກະບໍ່ຕົກເຖິງຂັ້ນວ່າແຮງພໍປານໃດ ຄ່ອຍໄປຄ່ອຍມາ. ກະຖືວ່າທາງເບື້ອງຂວາມືເນາະ ປະຊາຊົນທີ່ອາໄສຢູ່ນີ້ກະໄດ້ຖາງປ່າເຮັດໄຮ່ນີ້ ເຮັດໄຮ່ປູກສາລີ ແລະ ມັນອື່ນໆ ກະຖືວ່າເປັນອາຊີບຂອງເຂົາເຈົ້າ. ບໍ່ວ່າຈະໄປທາງພູຄູນກະເຊັ່ນດຽວກັນພີ່ນ້ອງ ກະຈະເປັນລັກສະນະຄ້າຍໆຄືກັນ. ແຕ່ລະໂຄ້ງແຕ່ລະບ່ອນພີ່ນ້ອງ ນີ້ຄືທ່ານຜູ້ຊົມເຫັນບໍ່? ຈະຄ່ອຍໄປເດ້ ຄ່ອຍໄປຄ່ອຍມາ ເຫັນບໍ່? ມາສັງເກດເບິ່ງເນາະ ເພາະວ່າມັນກະເປັນຂຸມເລິກບາງຈຸດບາງບ່ອນ ຖ້າເປັນລົດຕ່ຳມານີ້ກະຖືວ່າໄດ້ຄ່ອຍຄານໄປພຸ້ນແຫຼະ. ສິ່ງທີ່ດີ ບໍ່ແນະນຳໃຫ້ໃຊ້ລົດຕ່ຳມາທາງເສັ້ນນີ້ເດີ ໃນຊ່ວງນີ້ ເພື່ອຫຼີກລ່ຽງເຮັດໃຫ້ລົດຂອງທ່ານເພຫັ້ນແຫຼະວ່າຊັ້ນ ຖ້າວ່າມານຳໃຊ້ແບບນີ້ຕະຫຼອດ. ຈຸດພິເສດ ເສັ້ນທາງໃນທາງພາກກາງໄປຫາພາກເໜືອຂອງລາວພີ່ນ້ອງ ເພິ່ນກໍຈະໄດ້ມີການຕັດໜ່ວຍພູເປັນໜ່ວຍພຸ້ນເດ້ ຕັດໜ່ວຍພູເປັນໜ່ວຍ ແລ້ວກໍໄປຊິກແຊັກໄປຕາມສັນພູ ບໍ່ຄືສາຍໃຕ້ ຕັດພູເປັນໜ່ວຍລົງມາ ເພື່ອກວ່າຈະໄດ້ທາງມາໃຫ້ພວກເຮົາໄດ້ຊົມໃຊ້ ໄປມາຫາສູ່ກັນສະດວກ ນີ້ກໍບໍ່ງ່າຍພີ່ນ້ອງ ກໍມີການລົງທຶນຢ່າງມະຫາສານເຊັ່ນດຽວກັນ. ເພິ່ນເຂົ້າກຸ່ມລົດບິກໄບນະ. ກໍຫຼາຍຄົນກໍອາດຈະບໍ່ຮູ້ວ່າເສັ້ນທາງນີ້ແມ່ນເສັ້ນທາງຫຍັງ. ເສັ້ນທາງນີ້ເປັນເສັ້ນທາງໝາຍເລກ 1D ຈາກບໍລິຄຳໄຊໄປຫາແຂວງຊຽງຂວາງພີ່ນ້ອງ ຫຼືວ່າຈາກຕົວເມືອງປາກຊັນໄປຫາຕົວເມືອງໂພນສະຫວັນ ເມືອງແປກ ແຂວງຊຽງຂວາງ. ເຊິ່ງເສັ້ນທາງດັ່ງກ່າວນີ້ຜ່ານສອງແຂວງ ແລະ ສາມຕົວເມືອງ ນັ້ນກໍຄື ສອງແຂວງບໍລິຄຳໄຊ ແລະ ຊຽງຂວາງ ຜ່ານສີ່ຕົວເມືອງພີ່ນ້ອງ ເມືອງປາກຊັນ ເມືອງບໍລິຄັນ ເມືອງທ່າໂທມ ເມືອງຄູນ ແລະ ເມືອງແປກນັ້ນເອງພີ່ນ້ອງ ຜ່ານສີ່ຕົວເມືອງ ກໍຄືທ່ານຜູ້ຊົມເຫັນຢູ່ໃນນີ້. ຄ່ອຍໄປຄ່ອຍມາຮອດໝູ່ບ້ານປະຊາຊົນນີ້ພີ່ນ້ອງ ຖ້າວ່າມີລົດໃຫຍ່ມານີ້ກໍແລ່ນມາສວນກັນນີ້ກໍຖືວ່າ ໂອ້ ຂີ້ຝຸ່ນໄງ່ກຸບເລີຍເດ້ພີ່ນ້ອງ. ເພາະສະນັ້ນເຮົາຄ່ອຍໄປຄ່ອຍມາ ເຫັນໃຈເຊິ່ງກັນແລະກັນໃນການນຳໃຊ້ລົດນຳໃຊ້ຖະໜົນທີ່ຜ່ານບ້ານຄົນນັ້ນເອງ. ຄ່ອນຂ້າງຈະມາຍາກໜ້ອຍໜຶ່ງພີ່ນ້ອງ ຖ້າເປັນລົດຕ່ຳນະ ຍາກກວ່າເຂດຈາກທ່າໂທມໄປຫາເມືອງບໍລິຄັນ ຄືວ່າທາງເສັ້ນທາງເບື້ອງຫຼັງໃນຕອນທີ່ແລ້ວຫັ້ນ ກໍຖືວ່າຍັງໄປມາໄດ້ສະດວກກວ່າພີ່ນ້ອງ ຍັງມີທາງຢາງຫຼາຍກວ່າ. ໃນສ່ວນທາງນີ້ນີ້ກໍຖືວ່າຍັງເປັນທາງຂີ້ດິນຢູ່ ເພິ່ນກໍໄດ້ມີການສ້ອມແປງຫັ້ນແຫຼະ. ຖືວ່າເຮືອນປະຊາຊົນກໍອາໄສຢູ່ໃນນີ້ ຢູ່ລຽບຕາມສາຍນ້ຳງຽບ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ ເພື່ອຈະສື່ສານສ້າງຫາຊອກຫາມາໃຫ້ທ່ານຜູ້ຊົມໄດ້ຮັບຊົມ. ເພາະວ່າເຮົາເບິ່ງມັນກໍເປັນຈຸດນະພີ່ນ້ອງ ແລ່ນແບບບໍ່ໄດ້ເຕັມທີ່ ແລ່ນໄປໜ້ອຍໜຶ່ງກໍຖືກທາງຍາກ ແລ່ນໄປໜ້ອຍໜຶ່ງກໍຖືກທາງຍາກ ເພາະນັ້ນແລ່ນໄວບໍ່ໄດ້ເລີຍນີ້. ເຫັນບໍ່ ຄືທ່ານຜູ້ຊົມເຫັນເປັນຂຸມ ເປັນຂຸມ ເປັນຈຸດ ເປັນໝ່ອງແບບຊີ້ນີ້ ລົດເກັງນີ້ມາກໍບໍ່ໄດ້ແຫຼະ ມັນເປັນຂຸມເລິກເດ້ພີ່ນ້ອງ ຄ່ອຍໄປຄ່ອຍມາ. ຂະໜາດລົດເປັນແບບໂຟວິນນີ້ກໍຍັງຍາກໜ້ອຍໜຶ່ງ ເປັນບາງຈຸດ ຄືແບບຊີ້. ກໍຖືວ່າທີ່ວ່າທ່ານໃດຈະເດີນທາງຈາກຊຽງຂວາງມາທາງບໍລິຄຳໄຊ ຫຼືວ່າຊຽງຂວາງທ່າໂທມ ກໍສາມາດຕິດຕາມເບິ່ງໃນຄລິບວິດີໂອນີ້ ເຊິ່ງເປັນວິດີໂອທີ່ອັບເດດລ່າສຸດໃນວັນທີ 12 ເດືອນ 5 ປີ 2026. ຕອນນີ້ກໍເວລາ 13 ໂມງນາທີ ຫຼືວ່າ 1 ໂມງ 00 ນັ້ນເອງຄັບ. ສັງເກດ ອັນນ່າ ທ່ານຜູ້ຊົມເຫັນຂີ້ດິນກອງຢູ່ທາງເບື້ອງຊ້າຍມືນີ້ ກໍຈະເຫັນໄດ້ ກໍຖືວ່າເປັນດິນເຈື່ອນມາຈາກໜ່ວຍພູມາໃສ່ທາງ ແລ້ວເພິ່ນກໍໄດ້ກວາດອອກມາໃສ່ຂ້າງທາງແບບນີ້ໄວ້ ໃນແຕ່ລະປີນະ. ໃນແຕ່ລະປີກໍຈະມີບໍລິສັດຮັບເໝົາສ້ອມແປງກໍປະຈຳຢູ່ໃນເສັ້ນທາງນີ້ເຊັ່ນກັນພີ່ນ້ອງ. ຖ້າວ່າເກີດມີດິນເຈື່ອນແບບສຸກເສີນ ກໍຈະໄດ້ອະນາໄມ ແລະ ເຮັດໃຫ້ລົດໄປມາຫາສູ່ກັນໄດ້. ແຕ່ສິ່ງແນ່ນອນແຫຼະພີ່ນ້ອງ ໃນຍາມຝົນນີ້ ການເດີນທາງກໍພົບອຸປະສັກ ບາງຈຸດບາງບ່ອນກໍໄປຍາກແດ່ຫັ້ນແຫຼະ ພີ່ນ້ອງກໍຕ້ອງໄດ້ອົດໃຈ. ແຕ່ວ່າເສັ້ນທາງສາຍນີ້ລຽບຕາມສາຍທາງສາຍນ້ຳງຽບ ເອີ້ນວ່າເປັນບ່ອນຫາປູຫາປາຂອງພໍ່ແມ່ປະຊາຊົນທີ່ອາໄສ ຫຼືວ່າດຳລົງຊີວິດຢູ່ໃນລຽບຕາມເສັ້ນທາງ. ມາຮອດຂອບເຂດນີ້ກໍຈະເປັນ ອັນນ່າ ບ້ານຊຽງຄົງ ເມືອງທ່າໂທມ ແຂວງໄຊສົມບູນເອງ ບ້ານຊຽງຄົງພີ່ນ້ອງ. ມາສັງເກດເບິ່ງແລ້ວ ຖະໜົນ ເສັ້ນທາງໃນພາກເໜືອຂອງລາວນີ້ນະ ກໍຍັງມີໝູ່ບ້ານຄົນໄດ້ຫ່າງໆກັນໄກເດ້ພີ່ນ້ອງ ຫ່າງກັນໄກຢູ່ ບໍ່ຄືທາງສາຍໃຕ້ນະ. ສາຍໃຕ້ນີ້ເຮືອນນີ້ເກືອບວ່າຕິດໆຕໍ່ໆກັນ ນັ້ນກໍສືບເນື່ອງພູມິປະເທດ ພູມສັນຖານແດ່. ຖ້າວ່າຢູ່ຕິດຕໍ່ກັນນີ້ກໍບໍ່ໄດ້ທາງພາກເໜືອ ເພາະວ່າອາໄສຫຼັກໆກໍແມ່ນບ່ອນເຮັດໄຮ່ເຮັດນາແຫຼະ ເຮັດໄຮ່ເຮັດນາ ຮົ້ວສວນນັ້ນເອງ. ສ່ວນສາຍໃຕ້ນີ້ກໍຖືວ່າເປັນທົ່ງພຽງນີ້ ມັນເປັນທົ່ງພຽງ ຫຼືວ່າການເຮັດໄຮ່ເຮັດນາກໍບໍ່ໄດ້ຍາກຄືທາງພາກເໜືອ ກໍເລີຍວ່າເຮັດໃຫ້ເຮືອນພໍ່ແມ່ປະຊາຊົນຫັ້ນຢູ່ຕາມລຽບເສັ້ນທາງຖະໜົນ 13 ໃຕ້ຫັ້ນ ຕິດໆຕໍ່ໆກັນ. ມາທາງພາກເໜືອມັນຈະຕ່າງກັນພີ່ນ້ອງ ກໍຖືວ່າໄປຫຼາຍບ່ອນຫຼາຍຈຸດຫຼາຍໝ່ອງກໍຈະເຫັນແຕກຕ່າງກັນໄປ. ຖືວ່າຄ່ອນຂ້າງໄປຍາກໆຫັ້ນແຫຼະພີ່ນ້ອງ ຖ້າເປັນລົດຕາມໄປໃນຈຸດນີ້ ມາສັງເກດເບິ່ງ ຄ່ອນຂ້າງໄປຍາກເດີ້. ເພາະສະນັ້ນກໍຕ້ອງໄດ້ສຶກສາ ຄົ້ນຫາຂໍ້ມູນລະອຽດ ກວ່າຈະເດີນທາງໄປເປົ້າໝາຍຈຸດໃດໜຶ່ງຫັ້ນ. ມື້ນີ້ກໍທີມງານຊ່ອງສະຫວັນມາກໍໄດ້ມີໂອກາດໄດ້ມາໃຊ້ເວລາວ່າງໆມາອັບເດດ ມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ທີ່ຈິງແລ້ວກໍອາດຈະມີບາງຊ່ວງບາງຈຸດ ກໍຈະຢູ່ໃນຊ່ວງທີ່ມີການບຸກເບີກ ປັບປຸງ ຕັດສະຫຼົບ ເພື່ອຈະໄດ້ມີການປັບປຸງເສັ້ນທາງນີ້ຄືນໃໝ່. ຂອບເຂດນີ້ກໍຍັງຢູ່ໃນຂອບເຂດເມືອງທ່າໂທມ ແຂວງໄຊສົມບູນພີ່ນ້ອງ ກໍຍັງບໍ່ໄກປານໃດ ກໍຈະຮອດຂອບເຂດ ອັນນ່າ ຊາຍແດນລະຫວ່າງເມືອງທ່າໂທມ ແລະ ເມືອງຄູນ ເມືອງທ່າໂທມ ແຂວງໄຊສົມບູນ ຫາເມືອງຄູນ ແຂວງຊຽງຂວາງ. ຕິດຕາມໄປນຳກັນພີ່ນ້ອງ ຖືວ່າຈະບໍ່ໄດ້ຕັດອອກ ເອົາເປັນແບບພາບແບບ ອັນນ່າ ລວມເຕັມໆເລີຍພີ່ນ້ອງເອີຍ. ກໍຖືວ່າໄລຍະນີ້ ໄລຍະທາງຈາກເມືອງທ່າໂທມ ເທດສະບານເມືອງທ່າໂທມໄປຫາເມືອງແປກນີ້ກໍປະມານເກືອບ 100 ກິໂລແມັດພີ່ນ້ອງ. ກໍຖືວ່າຖ້າເປັນຖະໜົນສາຍໃຕ້ນີ້ບຶດດຽວ ອັນນີ້ຖ້າເປັນສາຍເໜືອກໍໃຊ້ເວລາຫຼາຍພໍສົມຄວນພີ່ນ້ອງ. ນີ້ກໍຈະເປັນໝູ່ບ້ານຂອງປະຊາຊົນໃນດົນອີກຈຸດໜຶ່ງພີ່ນ້ອງເອີຍ. ມັນອາໄສໃນຈຸດທີ່ວ່າຂອບເຂດໃກ້ຄຽງຂອງໝູ່ບ້ານນັ້ນ ມີການເຮັດໄຮ່ເຮັດນາສະດວກສະບາຍບໍ່ ປະມານນີ້ ກໍເຮັດໃຫ້ປະຊາຊົນໄດ້ດຳລົງຊີວິດຢູ່ໃນຈຸດດັ່ງກ່າວ. ເຫັນບໍ່ ສັງເກດ ຢ່າໄປຍາກ ເປັນຂຸມ ແລ່ນພໍກະເທີນວ່າຊັ້ນຊະ ແລ່ນໄປໜ້ອຍໜຶ່ງກໍຖືກຂຸມ ແລ່ນໄປໜ້ອຍໜຶ່ງກໍຖືກຂຸມ ກໍເລີຍວ່າແລ່ນໄວບໍ່ໄດ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ກໍຖືວ່າມີຝົນຕົກຍິບໆແຍບໆໃນເລັກໆນ້ອຍໆ ກໍຖືວ່າບໍ່ເປັນບັນຫາອຸປະສັກໃນທີ່ວ່າຕົກສ່ຳນີ້. ຖືວ່າໄປມາຍາກພໍສົມຄວນເຂດນີ້ພີ່ນ້ອງເອີຍ. ທີ່ຈິງແລ້ວເສັ້ນທາງໝາຍເລກ 1D ນີ້ ຈາກຊຽງຂວາງມາຫາບໍລິຄຳໄຊນີ້ ກໍເປັນອີກໜຶ່ງເສັ້ນທາງນະ ເປັນເສັ້ນທາງຍຸດທະສາດ ຫຼືວ່າເປັນເສັ້ນທາງ ລຳລຽງຂົນສົ່ງສິນຄ້າລະຫວ່າງແຂວງຕໍ່ແຂວງ ເມືອງຕໍ່ເມືອງ ກໍຖືວ່າມີລົດໜັກຜ່ານຫຼາຍພໍສົມຄວນໃນທາງເສັ້ນນີ້. ຄືວ່າແລ່ນໄວບໍ່ໄດ້ເລີຍພີ່ນ້ອງເອີຍ ສັງເກດແລ່ນໄວບໍ່ໄດ້ເລີຍ ຄ່ອຍໄປ ເປັນຂຸມແບບຍາວເລີຍ ຄືວ່າເສັ້ນທາງຈຸດນີ້ກໍເພຫຼາຍກວ່າຊ່ວງຈາກເມືອງທ່າໂທມໄປຫາເມືອງບໍລິຄັນ ເພຫຼາຍ. ເພາະວ່າເປັນຈຸດເປັນບ່ອນກໍຍັງມີລົດບໍລິສັດຂົນສົ່ງຕ່າງໆ ທີ່ມີການກະກຽມຂົນສົ່ງຢູ່ໃນນີ້ ມີໝູ່ບ້ານຂອງປະຊາຊົນຕາມເສັ້ນທາງຕ່າງໆ. ກໍຖືວ່າໃນໄລຍະໃໝ່ໆ ໃນປີ 2025-26 ມານີ້ ເຮົາກໍຖືວ່າມາແບບມີໝູ່ບ້ານຫຼາຍຄົນລະ. ໃນເມື່ອກ່ອນຫັ້ນຍັງມີຄວາມຢ້ານພີ່ນ້ອງ ເພາະວ່າມັນເປັນປ່ຽວໆ ມີສະພາບນະເມື່ອກ່ອນ. ໃນປັດຈຸບັນນີ້ຖືວ່າໄປມາບໍ່ມີສະພາບລະ. ນີ້ໆ ສັງເກດພີ່ນ້ອງ ລົດເກັງນີ້ ໂອ້ ອັນຕະລາຍເດ້ພີ່ນ້ອງ ຄ່ອຍໄປຄ່ອຍມາແທ້ໆເດ້ ຄ່ອຍໄປຄ່ອຍມາ ຂຸມເລິກ. ຖ້າເປັນລົດໄຖນີ້ກໍສະບາຍແທ້ພີ່ນ້ອງເອີຍ. ຄ່ອຍໆມາ ເປັນຂຸມ ຂຸມພໍກະເທີນພີ່ນ້ອງ ຊິເລິກກໍບໍ່ເລິກ ຊິຕື້ນກໍບໍ່ຕື້ນ ບໍ່ໄປຍາກ ແລ່ນໄວກໍບໍ່ໄດ້ ມີແຕ່ໄດ້ແລ່ນຊ້າໆເອົາ. ໃນຂອບເຂດພູມສັນຖານມາຮອດນີ້ກໍໃກ້ຈະຮອດເຂດແດນລະຫວ່າງຊຽງຂວາງ ແລະ ໄຊສົມບູນ ອາກາດນີ້ກໍຮູ້ສຶກວ່າເລີ່ມມີການປ່ຽນແປງ ອອກສີເຢັນໆລົງແດ່ຈັກໜ້ອຍ. ຈະບໍ່ໄດ້ຕັດອອກພີ່ນ້ອງ ຂໍໃຫ້ເຫັນແບບເຕັມຕາ ແບບເຕັມໆ ຈະໆ ຈົນຮອດພຸ້ນ ຈຸດຊົມວິວເມືອງຄູນພຸ້ນແຫຼະ ວ່າຈະເປັນແບບໃດເນາະ. ໂອ້ ຖືວ່າເປັນໄລຍະທີ່ຍາວໄກພໍສົມຄວນໃນຊ່ວງນີ້ພີ່ນ້ອງເອີຍ ຄືທ່ານຜູ້ຊົມເຫັນນຳກັນນີ້ແຫຼະ. ແຕ່ເລື່ອງຈະໃຊ້ລົດຕາມໄປທ່ຽວໃນໄລຍະນີ້ກໍສຸດແລ້ວແຕ່ການຕັດສິນໃຈ ໄປກໍໄປ ກໍບໍ່ໄປກໍບໍ່ເປັນຫຍັງ ກໍຖືວ່າສະພາບທາງກໍຄືທ່ານຜູ້ຊົມເຫັນຢູ່ນັ້ນແຫຼະ. ອົດໃຈລໍພີ່ນ້ອງ ກໍຖືວ່າເພິ່ນກໍຢູ່ໃນຊ່ວງໃນການປັບປຸງຫຼາຍເສັ້ນທາງທີ່ຢູ່ໃນລາວມີການເປ່ເພ ເພາະສະນັ້ນເພິ່ນກໍໄດ້ທະຍອຍສ້ອມແປງໄປຫຼາຍຈຸດເຕີບແລ້ວ ຫຼາຍເສັ້ນທາງ ເພື່ອເຮັດໃຫ້ການໄປມາຫາກັນໄດ້ສະດວກນັ້ນເອງ. ຕົ້ນກ້ວຍກໍຫຼາຍແທ້ໆ ພີ່ນ້ອງ ຢູ່ຕາມແຄມທາງນີ້ ທີ່ເປັນຕົ້ນກ້ວຍທຳມະຊາດ ຕົ້ນກ້ວຍຄົນປູກປົນກັນໄປ. ກໍຖືວ່າໄດ້ເດີນທາງຈາກບໍລິຄຳໄຊໄປຫາຊຽງຂວາງໃນວັນທີ 12 ເດືອນ 5 2026 ນີ້ ກໍຖືວ່າເປັນອີກໜຶ່ງໂອກາດດີທີ່ວ່າຝົນບໍ່ຕົກຫັ້ນນະພີ່ນ້ອງ. ຖ້າຝົນຕົກຖືວ່າໄປຍາກ ເຮັດໃຫ້ທາງມື່ນ ທາງໄປຍາກ ເພາະຝົນບໍ່ຕົກ. ຕົກກໍຕົກຄ່ອຍໆ ນີ້ກໍຊິໂອເຄຢູ່ພີ່ນ້ອງ. ຖ້າຕົກຫຼາຍກວ່ານີ້ກໍລະມັດລະວັງແທ້ໆ ໃນການເດີນທາງພາກເໜືອ. ແຕ່ວ່າແລ່ນເຕັມທີ່ບໍ່ໄດ້ ຄ່ອຍໄປຄ່ອຍມາ. ກໍຖືວ່າຈະໃຫ້ທ່ານຜູ້ຊົມຫັ້ນມາຮັບຊົມຈາກນີ້ພຸ້ນແຫຼະ ຈົນຮອດຂອບເຂດຊາຍແດນ ຟັງສຽງເພງປະກອບໄປນຳ. ພຸ້ນ ຍັງມີລົດທີ່ວ່າສວນທາງວຸ້ນວັ່ນວຸ້ນວັ່ນ ພີ່ນ້ອງເອີຍ. ລົດຂົນສົ່ງສິນຄ້າຂະໜາດໃຫຍ່ໄປມາໃນທາງເສັ້ນນີ້. ຄົນເດັກນ້ອຍພີ່ນ້ອງ ຢູ່ເຂດນອກນີ້ກໍຖືວ່າມີຄວາມສຸກພີ່ນ້ອງ ກໍມີເດັກນ້ອຍແລ່ນນຳກັນແມ່ນ ແລ່ນກັບໝາແບບຊີ້ແຫຼະ. ຕອນຂ້າພະເຈົ້າຍັງນ້ອຍກໍຫຼິ້ນແບບຊີ້ແຫຼະພີ່ນ້ອງ ແລ່ນຢູ່ຕາມແຄມທາງ ຫຍອກໝາຫຍອກແມວ ຕອນຍັງນ້ອຍ ຖືວ່າຍັງຈື່ຢູ່. ທີ່ຈິງບ້ານເກີດຂ້າພະເຈົ້າກໍທາງເມືອງພູກູດ ແຂວງຊຽງຂວາງພີ່ນ້ອງ. ຂ້າພະເຈົ້າກໍໄດ້ລົງໄປຮຽນຢູ່ວຽງໃນປີ 1999 2000 ກໍເລີຍບໍ່ໄດ້ກັບມາຢູ່ບ້ານ ແຕ່ວ່າດົນໆມາຢາມບ້ານເທື່ອໜຶ່ງພີ່ນ້ອງ 2 ປີເທື່ອໜຶ່ງ ຫຼືວ່າ 3 ປີມາເທື່ອໜຶ່ງ. ທາງເສັ້ນນີ້ນີ້ ໃນປີ 2025 ຂ້າພະເຈົ້າກໍໄດ້ຂຶ້ນມາຢາມບ້ານທາງແຂວງຊຽງຂວາງ ກໍມາທາງເສັ້ນນີ້ເລີຍພີ່ນ້ອງ. ຕອນນັ້ນຂ້າພະເຈົ້າໄດ້ເອົາລົດເກັງມາ ຖືວ່າຍາກພໍສົມຄວນ ຄືທ່ານຜູ້ຊົມເຫັນແບບຊີ້ແຫຼະ ລົດກໍຈົນເກືອບໝຸ່ນ ເອົາລົດເກັງມາ ລົດມັນຕ່ຳ ຄ່ອຍໄປຄ່ອຍມາ ຈະຄານໄປພຸ້ນແຫຼະພີ່ນ້ອງ. ໃນປີ 2025 ທີ່ຜ່ານມາ ໃນຊ່ວງປີໃໝ່ລາວ. ຕອນນີ້ກໍຝົນຕົກງຽບໆ ງຽບໆ ທາງກໍມັນເປັນຂຸມເປັນບໍ່ ແຕ່ວ່າຕະຫຼອດຈາກອອກເມືອງທ່າໂທມມາ ເດີນທາງເປັນແບບນີ້ເລີຍພີ່ນ້ອງເອີຍ ແຕ່ວ່າຊິກແຊັກໄປຊ້າຍ ຊ້າຍຂວາ ຂວາຊ້າຍນີ້ ຄ່ອຍໄປ ຂະໜາດລົດກະບະທີ່ສູງເລີຍກໍຍັງໄປໄວບໍ່ໄດ້. ເພາະສະນັ້ນເຮົາຈະຕ້ອງໄດ້ຄ່ອຍໄປຄ່ອຍມາ. ແລ່ນພໍກະເທີນນະພີ່ນ້ອງ ແລ່ນພໍກະເທີນ ເພາະວ່າຖ້າວ່າມັນທາງອັນນ່າຍາກ ເປັນບ່ອນເປັນຈຸດແບບຊີ້ ແລ່ນໄວກໍແລ່ນບໍ່ໄດ້. ຖືວ່າໃນນ້ຳງຽບນີ້ກໍມີຫຼາຍເຂື່ອນທີ່ເພິ່ນໄດ້ເຮັດເຂື່ອນໃສ່ ເປັນນ້ຳງຽບ 2A 2B ຫຼາຍເຂື່ອນເນາະ ກໍຖືວ່າບໍ່ໄດ້ເກັບກຳ ບໍ່ໄດ້ຈື່ໝົດປານນັ້ນດອກເນາະ ໂດຍລວມກໍປະມານນັ້ນ ກໍເອົາໄປສາມາດສຶກສາເບິ່ງຂໍ້ມູນເບິ່ງໄດ້. ຂອບເຂດບໍລິເວນນີ້ກໍຍັງມີພໍ່ແມ່ປະຊາຊົນໄດ້ປູກຢາງພາລາ ຈະປູກຢາງພາລາ ແລ້ວກໍມັນຕ່າງໆເນາະ ປູກຢາງພາລາ ປູກມັນ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ເພື່ອຈະໄດ້ຮັບວິດີໂອໃໝ່ໆ ທີ່ທ່ານຜູ້ຊົມໄດ້ຮັບຊົມ ຈະມີການອັບເດດພີ່ນ້ອງ ບໍ່ວ່າຈະເປັນອັນນ່າ ທາງໄທໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ ຖ້າມີເວລາໄດ້ໄປກໍ ຂ້າພະເຈົ້າກໍຈະໄດ້ອັບເດດມາໃຫ້ທ່ານຜູ້ຊົມ. ມາຮອດຈຸດນີ້ກໍຈະເປັນເຂື່ອນ ເຂື່ອນນ້ຳງຽບ 2 4 ປະມານ ຄືທ່ານຜູ້ຊົມເຫັນຢູ່ນີ້ ທາງຖືວ່າຍັງຍາກຕະຫຼອດການເລີຍ ຍັງຍາກມາຈົນຮອດຈຸດນີ້ເລີຍ ຖືວ່າຍັງບໍ່ທັນໄດ້ຮອດທາງ ຖືວ່າຄ່ອນຂ້າງຢາກ ອັນນ່າ ທາງຢາງນີ້ຢາກຜຸອອກໝົດລະ ເພາະວ່າມັນກໍຖືກຫຼາຍປີແລ້ວເດ້ ໝົດອາຍຸການໃຊ້ງານຂອງຢາງ ກໍເຮັດໃຫ້ມັນຜຸມັນພັງ ກໍຈະຕ້ອງໄດ້ມີການປັບປຸງປົວແປງຂຶ້ນໃໝ່. ຕິດຕາມນຳກັນພີ່ນ້ອງ ຕິດຕາມນຳກັນ. ກໍຖືວ່າສະພາບທາງເປັນແບບຊີ້ແຫຼະພີ່ນ້ອງ ກໍຖືວ່າບໍ່ໄດ້ຕັດອອກ ມີແຕ່ເອົາແບບວິດີໂອເຕັມໆ ປ່ຽມມາໃຫ້ທ່ານຜູ້ຊົມໄດ້ເບິ່ງແບບໝັ້ນໃຈວ່າ ໂອ້ ທາງເສັ້ນນີ້ໄປຮອດນີ້ເປັນແບບຊີ້ ກໍຖືວ່າເລີກການໄປການມາ ກໍແລະການຕັດສິນໃຈຂອງຜູ້ກ່ຽວເອງຫັ້ນນະພີ່ນ້ອງ. ທີມງານສະຫວັນບັນນາກໍມີພຽງແຕ່ການນຳສະເໜີໃນການເດີນທາງສາຍນີ້ ສາຍໝາຍເລກ 1D ຈາກບໍລິຄຳໄຊຫາແຂວງຊຽງຂວາງນັ້ນເອງ. ພາຍຫຼັງໄປຮອດຂອບເຂດບໍລິເວນແດນລະຫວ່າງເມືອງທ່າໂທມຫາເມືອງຄູນ ກໍຈະໄດ້ເລີ່ມຂຶ້ນສັນຫຼວງ ເພາະວ່າສັນຫຼວງນີ້ມັນຂຶ້ນກັບເມືອງຄູນ ແຂວງຊຽງຂວາງ ພີ່ນ້ອງ ທີ່ມີຊື່ສຽງໂດ່ງດັງ ສັນຫຼວງ. ຖ້າວ່າຂຶ້ນວິດສັນຫຼວງແລ້ວ ມັນກໍຈະໄປຮອດຈຸດຊົມວິວຂອງເມືອງຄູນນັ້ນເອງ. ກົບເປັນບໍ່. ກໍຖືວ່າໃນຄົວເຮືອນຕ່າງໆ ທີ່ຢູ່ໃນລຽບຕາມເສັ້ນທາງໝາຍເລກ 1D ນີ້ກໍຄ່ອນຂ້າງໄດ້ມີການຊົມໃຊ້ໄຟຟ້າເກືອບທຸກຫຼັງຄາເຮືອນແລ້ວພີ່ນ້ອງ. ຫຼັງຄາເຮືອນຢູ່ຕາມລຽບແຄມເສັ້ນທາງ ເກືອບທຸກຫຼັງຄາເຮືອນໄດ້ໃຊ້ໄຟຟ້າເປັນທີ່ຮຽບຮ້ອຍ ເພາະວ່າໄຟຟ້າກໍມາເຖິງແລ້ວ. ສວນກັບທາງ ສວນກັບລົດໃຫຍ່ ລົດກະບະ ລົດ ໂດຍລວມເສັ້ນທາງນີ້ກໍຈະເຮັດໃຫ້ມີລົດບັນທຸກສິນຄ້າເນາະ ລົດບັນທຸກສິນຄ້າຈາກລະຫວ່າງແຂວງຊຽງຂວາງມາບໍລິຄຳໄຊ ຫຼືວ່າຈະກາຍໄປທາງຊຳເໜືອ ກໍນຳໃຊ້ເສັ້ນທາງນີ້. ຖ້າວ່າລົງໄປສາຍໃຕ້ ຖ້າວ່າລົງໄປທາງນະຄອນຫຼວງວຽງຈັນແທ້ໆ ກໍອອກຈາກຊຽງຂວາງໄປທາງເມືອງພູກູດອອກພຸ້ນເລີຍ. ຖ້າວ່າມາທາງພາກກາງພາກໃຕ້ ກໍຕ້ອງມາທາງບໍລິຄຳໄຊນັ້ນແຫຼະເນາະ ມາທາງບໍລິຄຳໄຊ ສ່ຽວເສັ້ນທາງນີ້. ຕ້ອງຂໍຂອບໃຈ FC ອີກເທື່ອໜຶ່ງພີ່ນ້ອງ ທີ່ວ່າໄດ້ມາຮັບຊົມ ແລະ ສົ່ງຊ່ວຍເຊຍແຮງໃຈໃຫ້ຊ່ອງສະຫວັນວັນນາເຕີບໂຕມາຮອດປັດຈຸບັນນີ້ ຈະຊອກສ້າງສັນສື່ຫາສິ່ງໃໝ່ໆມາໃຫ້ທ່ານຜູ້ຊົມ ເພື່ອອັບເດດຂຶ້ນໃນແຕ່ລະມື້ ແຕ່ລະວັນ ແຕ່ລະທິດ ແຕ່ລະເດືອນ ໄດ້ຮັບຊົມນຳກັນ. ກໍສາມາດສະແດງຄວາມຄິດເຫັນມາໄດ້ວ່າຢາກເຫັນສະຖານທີ່ຫຍັງ ສະຖານທີ່ໃດ ກໍຂ້າພະເຈົ້າຈະພະຍາຍາມຊອກຫາສັນຫາມາໃຫ້ທ່ານຜູ້ຊົມໄດ້ຮັບຊົມ. ກໍຖືວ່າມາຮອດນີ້ເບິ່ງນີ້ກໍໃກ້ຈະຮອດເຂດແດນແລ້ວພີ່ນ້ອງ ລະຫວ່າງເມືອງທ່າໂທມ ແລະ ເມືອງຄູນ ຫຼືວ່າເປັນຊາຍແດນລະຫວ່າງແຂວງບໍລິຄຳໄຊ ແລະ ແຂວງຊຽງຂວາງ. ເຊິ່ງຊາຍແດນຂອງສອງແຂວງນີ້ແມ່ນເປັນຊາຍແດນລະຫວ່າງສອງເມືອງ ຄືເມືອງທ່າໂທມ ແລະ ເມືອງຄູນນັ້ນເອງພີ່ນ້ອງ. ມາຮອດເຂດນີ້ນະ ອາກາດເລີ່ມໜາວເລີຍ ອາກາດເລີ່ມໜາວເລີ່ມເຢັນ ເພາະວ່າຖ້າວ່າຂຶ້ນໄປອີກຈັກໜ້ອຍ ຮອດພູສັນຫຼວງນີ້ ອາກາດເລີ່ມເຢັນລະ ຖືວ່າເຢັນແລ້ວແຫຼະ ເປັນອາກາດທີ່ວ່າຢູ່ທາງພາກເໜືອ ເປັນອາກາດເຢັນຢູ່ທາງຊຽງຂວາງ. ອາກາດເຢັນກໍຖືວ່າໄປມາໄດ້ສະດວກເດ້ພີ່ນ້ອງ ຖືວ່າບໍ່ໄດ້ມຸດມັດອີ່ຫຍັງ. ຖ້າໄປເປັນອາກາດເຢັນ ອາກາດຮ້ອນລະມຸດມັດພີ່ນ້ອງ ຄືຢູ່ທາງນະຄອນຫຼວງວຽງຈັນ ໃຜບໍ່ເລິງແຮ່ງຢູ່ບໍ່ໄດ້ເລີຍ ຖ້າອາກາດຮ້ອນ. ມາຮອດຈຸດນີ້ນີ້ກໍຈະໄປໃກ້ຮອດເຂດແດນແລ້ວພີ່ນ້ອງ ນີ້ຈະຮອດເຂດແດນຈາກແຂວງບໍລິຄຳໄຊ ແລະ ແຂວງຊຽງຂວາງ ຄືທ່ານຜູ້ຊົມເຫັນປ້າຍໃຫຍ່ໆນີ້ກໍຈະເປັນປ້າຍລະຫວ່າງແດນສອງແຂວງນັ້ນເອງ. ນີ້ມາສັງເກດມີແຄນຊາຍແດນລະຫວ່າງແຂວງໄຊສົມບູນ ແລະ ແຂວງຊຽງຂວາງ. ອອກຈາກນີ້ໄປກໍຈະເປັນທາງແຂວງຊຽງຂວາງແລ້ວພີ່ນ້ອງ ຫຼືວ່າແຂວງຊຽງຂວາງ ແລະ ຂອບເຂດນີ້ກໍເປັນຂອບເຂດເມືອງຄູນນະ ຂອງເມືອງຄູນ ແຂວງຊຽງຂວາງ. ໂອ້ ແນມເຫັນລົດແລ້ວພີ່ນ້ອງເອີຍ ພຸ້ນ ເຫັນລົດຈົກຢູ່ພຸ້ນ ຄືຊິແມ່ນເພິ່ນຕັດ ປັບແປງ ປົວແປງຖະໜົນຫົນທາງພີ່ນ້ອງ ກໍເພິ່ນມີການຕັດສະຫຼົບພູເປັນໜ່ວຍພຸ້ນນະ ແນມເຫັນໄກໆເມື່ອກີ້ຫັ້ນພີ່ນ້ອງ. ໄປອີກຈັກໜ້ອຍເຮົາກໍຈະໄດ້ຊົມນຳກັນວ່າເພິ່ນມີການ ກໍຍັງເປັນຂຸມຢູ່ພີ່ນ້ອງ ຍັງເປັນຂຸມ ກອກແກກກອກແກກນີ້ ແຊກຊ້າຍແຊກຂວາ ແຊກຊ້າຍແຊກຂວາ. ເພາະສະນັ້ນເປັນແບບນີ້ເຮົາກໍຕ້ອງຄ່ອຍໄປຄ່ອຍມາ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນນີ້. ແນມເຫັນແລ້ວພີ່ນ້ອງ ຈະເຫັນລົດຈົກທີ່ກຳລັງດຸດຈົກໄມ້ ໂອ້ຍ ຂໍໂທດ ເຫັນລົດຈົກທີ່ກຳລັງຈົກດິນປັບສະຫຼົບ ຫຼືວ່າທາງນີ້. ໂອ້ ຖືວ່າໃນຂອບເຂດທາງເມືອງຄູນເພິ່ນກໍໄດ້ເລີ່ມມີການປັບປຸງກໍ່ສ້າງແລ້ວເດີພີ່ນ້ອງເດີ. ກໍມື້ນີ້ກໍເປັນວັນທີ 12 ເດືອນ 5 ປີ 2026 ທີ່ທີມງານຊ່ອງສະຫວັນບັນນາໄດ້ມີໂອກາດໄດ້ເອົາພາບບັນຍາກາດໃນທາງເສັ້ນໝາຍເລກ 1D ຈາກເມືອງທ່າໂທມໄປຫາເຂດເມືອງແປກ ແຂວງຊຽງຂວາງ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນລ່າສຸດເປັນແບບນີ້. ຖືວ່າສະພາບອາກາດນີ້ກໍພໍໄປພໍມາພີ່ນ້ອງ ຝົນບໍ່ຕົກເລີຍ ເຫັນທ້ອງຟ້າຢູ່. ກໍຖືວ່າ ຖ້າວ່າເຮົາໄປໃນທາງສາຍເໜືອພີ່ນ້ອງ ການເຮັດທາງວຽນເພິ່ນຄ່ອນຂ້າງບໍ່ຢາກມີເດ້ ເພາະວ່າມັນເປັນພູເປັນຜາເດ້. ເພາະສະນັ້ນ ບາງທີອາດຈະໄດ້ມີການຢຸດ ເພິ່ນຈະປ່ອຍເປັນໂມງ ຈະປ່ອຍເປັນໂມງ. ໂອ້ ມາຮອດແທ້ພີ່ນ້ອງ ເພິ່ນກໍຢູ່ໃນຊ່ວງທີ່ວ່າເພິ່ນຈົກດິນນີ້ ປັບດິນເຮັດທາງນີ້ ບໍ່ ສັງເກດມີລົດດຸດ ລົດດຸດ ລົດຈົກນີ້ ຕັດສະຫຼົບ ສາມສີ່ຊັ້ນ ແຕ່ໜ່ວຍພູລົງມາເລີຍພີ່ນ້ອງ ນີ້ ສັງເກດເບິ່ງ. ໂອ້ ຖືວ່າຕໍ່ໄປນີ້ ພາຍຫຼັງສຳເລັດນີ້ກໍຈະໄປມາໄດ້ສະດວກເລີຍພີ່ນ້ອງ. ຂອບເຂດນີ້ທີ່ຂຶ້ນກັບທາງແຂວງຊຽງຂວາງເດີພີ່ນ້ອງເດີ ຂອບເຂດນີ້ຈະຂຶ້ນທາງແຂວງຊຽງຂວາງ. ເພິ່ນກໍຊິໄດ້ມີການສຳເລັດແລ້ວກໍໄດ້ປູຢາງ. ໂອ້ ມາຮອດຈຸດນີ້ແມ່ນແທ້ພີ່ນ້ອງເອີຍ ເພິ່ນໄດ້ເຫັນລົດຈອດລຽນສາບລາບນີ້ ເພິ່ນຈະໄປປ່ອຍເປັນໂມງ. ເກົ່າແລ້ວ. ໂອ້ ປ່ອຍທາງເປັນໂມງພີ່ນ້ອງເອີຍ ຢູ່ນ້ຳງຽບ 2B ກຳລັງແປງທາງຕັດສະຫຼົບພີ່ນ້ອງ. ນີ້ຢູ່ທາງໃກ້ຊາຍແດນ ທາງແຂວງໄຊສົມບູນມາທາງແຂວງຊຽງຂວາງ. ນີ້ກໍຈະເປັນເຂດແດນທາງແຂວງຊຽງຂວາງ ທາງເມືອງຄູນ. ນີ້ເພິ່ນກໍຈະໄດ້ໄປປ່ອຍລົດເປັນຊ່ວງ ຄືແມ່ນລົດມາແຕ່ກີ້ກໍຍັງໄປບໍ່ໄດ້. ຢຸດກ່ອນພີ່ນ້ອງ ໄປບໍ່ໄດ້ລະ ໃຫ້ໄປເປັນຊົ່ວໂມງ ເປັນໂມງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາໂດຍດີສະເໝີມາເດີທ່ານຜູ້ຊົມ. ນີ້ກໍເປັນສາຍທາງແຕ່ທາງບໍລິຄຳໄຊໄປຫາທາງແຂວງຊຽງຂວາງ ຫຼືວ່າໂພນສະຫວັນເມືອງແປກ. ຢຸດກ່ອນລົດຕອນນີ້. ກໍຖືວ່າເຫັນບໍລິສັດຮັບເໝົາກໍ່ສ້າງເສັ້ນທາງກໍໄດ້ຕັດສະຫຼົບ ແຕ່ວ່າລົດທີ່ວ່າອອກຈາກແຂວງບໍລິຄຳໄຊໄປຫາແຂວງຊຽງຂວາງກໍຕ້ອງໄດ້ຈອດກ່ອນ ເພິ່ນຈະປ່ອຍໄປເປັນໂມງ ເພາະວ່າຖ້າໄປຕອນນີ້ກໍຢ້ານຂີ້ດິນ ຫຼື ຂີ້ຫີນທີ່ເຂົາເຈົ້າຈົກຢູ່ເທິງ ຕັດສະຫຼົບເທິງຫັ້ນເຈື່ອນທັບ ຄືເຫັນຢູ່ໃນປັດຈຸບັນນີ້. ມື້ນີ້ກໍເປັນວັນທີ 12 ເດືອນ 5 ປີ 2026 ນັ້ນເອງພີ່ນ້ອງ. ເປັນໂມງເປັນຍາມ ຕ້ອງອົດໃຈລໍພີ່ນ້ອງ ເພື່ອໃຫ້ແລ້ວວຽກເພິ່ນ ດິນເຈື່ອນລົງ. ຂອບເຂດນີ້ກໍຈະເປັນນ້ຳງຽບ 2B ນະພີ່ນ້ອງ ຂອບເຂດນ້ຳງຽບ 2B ໃກ້ໆ ກັນ. ຈຸດເບື້ອງເທິງກໍເຫັນ ໂອ້ ໃກ້ເສົາໄຟ. ລົດຫຼາຍຄັນ. ທີ່ວ່າຕໍ່ໄປອະນາຄົດພາຍຫຼັງກໍ່ສ້າງສຳເລັດນີ້ກໍຈະ ເພິ່ນກໍໄດ້ມີການປັບປຸງ ກໍຈະເຮັດໃຫ້ການຂົນສົ່ງໄປມາທ່ຽວໄດ້ສະດວກແຫຼະພີ່ນ້ອງ. ຕັດສະຫຼົບສູງພໍສົມຄວນຢູ່ໃນຈຸດດັ່ງກ່າວນີ້. ລຸ່ມມັນກໍຈະເປັນນ້ຳງຽບ ອ້ອມຮອບທາງເບື້ອງຊ້າຍເບື້ອງຂວາກໍຈະເປັນພູຜາປ່າດົງສວຍງາມທຳມະຊາດ. ນີ້ເລີ່ມອາກາດເຢັນແລ້ວພີ່ນ້ອງ ມາຮອດຈຸດດັ່ງກ່າວແລ້ວອາກາດເລີ່ມເຢັນ ເພາະວ່າຂຶ້ນໄປທາງຊຽງຂວາງທາງເໜືອ ອາກາດເຢັນລົງຫຼາຍ. ໂອ້ ຕັດສະຫຼົບເນາະ. ໂອ້ ນີ້ເນາະ ນ້ຳ ເປັນນ້ຳຕົກຕາດເດ້ພີ່ນ້ອງ ນ້ຳທຳມະຊາດທີ່ໄຫຼຢູ່ໃນນີ້ ສວຍງາມ. ທ່ານຜູ້ຊົມເຫັນນີ້ກໍເປັນນ້ຳທຳມະຊາດໄຫຼມາແຕ່ເທິງນີ້ ຕົກລົງມາເປັນນ້ຳໃສເຢັນ ອາບສະບາຍເດ້ພີ່ນ້ອງ ເປັນນ້ຳທຳມະຊາດ. ໂອ້ ຄືທ່ານຜູ້ຊົມເຫັນ ຈະໄປເຫັນລົດພີ່ນ້ອງ ທີ່ມາຈາກທາງແຂວງບໍລິຄຳໄຊ ມາຮອດຈຸດນີ້ກໍໄດ້ຢຸດກ່ອນ ເພາະວ່າເພິ່ນຈະປ່ອຍໃຫ້ລົດໄປເປັນຊົ່ວໂມງ. ປ່ອຍແລ້ວພີ່ນ້ອງ ຈຳ ປ່ອຍແລ້ວ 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 ຢຽບໄປ. ນີ້ຈະມີທັງລົດເມ ລົດກະບະອື່ນ ໄປຕາມໂມງຕາມເວລາທີ່ມັນປ່ອຍໃຫ້ເຮົາໄດ້ໄປ. ຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນມານາດ້ວຍດີສະເໝີມາໄດ້ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມຕໍ່ໄປ. ກໍຖືວ່າເປັນພາບອັບເດດລ່າສຸດໃນວັນທີ 12 ເດືອນ 5 ປີ 2026 ນັ້ນເອງ. ໄປບາດນີ້ ຖືກຈັງຫວະຂະໜາດ. ເດືອນໜ້າມັນເຮັດບໍ່ໄດ້. ນີ້ແຫຼະເດືອນໜ້າພຸ້ນ ມາຈັ່ງຫາໜຶ່ງນະພຸ້ນ ຕັດຢູ່ພຸ້ນ. ນ້ຳຕົກເດ້ເພິ່ນວ່າ ນ້ຳຕົກ. ເອີ ມັນຈະເປັນປີອັນນັ້ນອີກແຫຼະ ປັ້ນແບບສອງຫົນ ແບບສອງຫົນ. ໂອ້ ລຸຍແຕ່ພີໄປເລີຍເນາະ ມະຫາສານ ກວ້າງເນາະ. ແລ້ວເນາະ ອີຫຍັງອັນນີ້ ມັນຕົ້ນ ວ້າວ ໂຍນມາແຕ່ເທິງ. ໂຍທາ ບາດນີ້ກໍຈະໄດ້ເດີນທາງຕໍ່ພີ່ນ້ອງ ພາຍຫຼັງທີ່ວ່າເພິ່ນໄດ້ປ່ອຍໃຫ້ເຮົາມາເປັນທີ່ຮຽບຮ້ອຍ. ແຕ່ນີ້ໄປຈະໃຫ້ທ່ານຜູ້ຊົມໄດ້ຮັບຊົມເສັ້ນທາງຈາກຂອບເຂດຊາຍແດນເມືອງທ່າໂທມຫາໂພນສະຫວັນ ຈະໃຫ້ຜູ້ຊົມໄດ້ຮັບຊົມ ແລະ ຟັງສຽງເພງປະກອບຈົນຮອດພຸ້ນແຫຼະ ຮອດຈຸດຊົມວິວພຸ້ນແຫຼະພີ່ນ້ອງ. ໄປຟັງສຽງເພງປະກອບ ແລະ ເສັ້ນທາງນຳກັນພີ່ນ້ອງ. ຂ້າພະເຈົ້າຈະບໍ່ບັນຍາຍ. ຮອດຈຸດຊົມວິວເມືອງຄູນ ແຂວງຊຽງຂວາງ. ບໍລິການຖ່າຍຮູບ ຮອດຈຸດຊົມວິວແລ້ວ. ຖ້າວ່າຢາກຖ່າຍກໍ 5,000 ຖ້າຖ່າຍເພິ່ນເດ້. ຮອດແລ້ວ ຈຸດຊົມວິວແຂວງຊຽງຂວາງ. ວ້າ ນີ້ເຂື່ອນວ່າຕົວນັ້ນ. ໂອ້ ເປັນ ຄືຊິແມ່ນເບິ່ງອັນນັ້ນ. ໂອ້ ອັນນັ້ນບໍ່ແມ່ນ ບໍ່ ເຫັນບໍ່? ມາຕອນນັ້ນຍັງບໍ່ເຫັນ ມາທີ່ນີ້ ມາທີ່ໃກ້ ຈຸດຊົມວິວຢູ່ທາງເມືອງຄູນ ແຂວງຊຽງຂວາງ. ຖືວ່າຫຼາຍຄົນກໍມາກາຍມາເຫັນມາຊົມມາຖ່າຍຮູບຢູ່ຈຸດນີ້ພີ່ນ້ອງ. ເປັນຈຸດໜຶ່ງທີ່ພັກ ເດີນທາງຈາກບໍລິຄຳໄຊມາທາງໂພນສະຫວັນ ກໍໄດ້ເປັນຈຸດໜຶ່ງທີ່ແວ່ຢູ່ນີ້ພີ່ນ້ອງ. ກໍທີ່ນັກທ່ອງທ່ຽວກໍມາເຫັນກໍໄດ້ມາແວ່ມາຊົມໄດ້. ຖ້າວ່າຢາກຖ່າຍຮູບ ບໍລິການຖ່າຍຮູບ 5,000 ກີບຕໍ່ຄົນ ແຕ່ເຮົາບໍ່ຖ່າຍບໍ່ເປັນຫຍັງ. ເດ້ ເຂື່ອນ ສວຍງາມນີ້ ນີ້ມີໄຮ່ບັກຫຼາຍໆຢູ່ນີ້. ນີ້ແຫຼະພີ່ນ້ອງ ຈຸດຊົມວິວທີ່ທາງເມືອງຄູນ ແຂວງຊຽງຂວາງ ທີ່ຫຼາຍຄົນໄດ້ມາກາຍມາແວ່ ກໍໄດ້ມາຖ່າຍຮູບຈຸດນີ້. ກໍເປັນອີກໜຶ່ງມື້ທີ່ວ່າໄດ້ມາທ່ຽວຊົມທາງນີ້ ເປັນຈຸດຖ່າຍຮູບ. ໄປພຸ້ນກໍຈະໄປເຂົ້າໄປທາງໂພນສະຫວັນ ສ່ວນທາງນີ້ກໍຈະມາທາງບໍລິຄຳໄຊເນາະ ບໍລິຄຳໄຊມາ. ມາແຕ່ທາງບໍລິຄຳໄຊ ຖືວ່າເສັ້ນທາງໃນຊ່ວງນີ້ວັນທີ 12 ເດືອນ 5 2026 ກໍຄືທ່ານຜູ້ຊົມເຫັນ ກໍຖືວ່າຍາກຫຼາຍຈຸດພໍສົມຄວນ. ຈຸດບໍ່ຍາກເພິ່ນກໍໄດ້ຖົມດິນເປັນທີ່ຮຽບຮ້ອຍ ແຕ່ວ່າເປັນຂີ້ຝຸ່ນ. ພີ່ນ້ອງ ໄມ້ແປກນີ້ ມາຮອດພີ້ໃນເຂດໜາວນະ ອາກາດເລີ່ມໜາວ ປ່ຽນຈາກກາຍທ່າໂທມໄປທາງບໍລິຄຳໄຊພຸ້ນ ອາກາດຈະຮ້ອນ ຂຶ້ນມາຮອດຈຸດນີ້ກໍອາກາດຈະໜາວ ເລີ່ມໜາວ. ເປັນຕົ້ນແປກພີ່ນ້ອງ ນີ້ຕົ້ນແປກ ໃບແປກຈະຄ້າຍຄືໃບສົນ ຕົ້ນແປກຢູ່ທາງເຂດໜາວເທົ່ານັ້ນ ທາງແຂວງຊຽງຂວາງ ຊຳເໜືອ ຫົວພັນ. ຖ້າຢູ່ທາງພາກກາງກໍແມ່ນແຖວໜອງຄາຍ ທາງໃຕ້ກໍແມ່ນທາງເຊກອງ ຈະມີຕົ້ນໄມ້ແປກ. ໄປ ເດີນທາງຕໍ່ບາດນີ້. ມຶງຂັບເຈົ້າ. ບໍ່ເມື່ອຍຕິ? ສົມຄວນແລ້ວເນາະ. ນອນມື້ແລງປານປາກຂຽດພຸ້ນແຫຼ້ວ ບໍ່ລຶ້ງນະ. ພຸ້ນໃນສ່ວນນັ້ນກໍຈະເປັນ ອັນນ່າ ສະຫຼົບຂອງທາງທີ່ເນາະ ມັນເຈື່ອນມາເປັນຫີນແກມ ເບິ່ງ ຂີ້ດິນແກມຊາຍນະ. ຍາມຝົນຕົກມາແລ້ວມັນກໍເຈື່ອນມາ ຄືທ່ານຜູ້ຊົມເຫັນຢູ່ໃນນີ້. ກໍຍາມຝົນນີ້ຄ່ອຍໄປຄ່ອຍມາ ລະມັດລະວັງໃນການທ່ຽວເສັ້ນທາງຢູ່ທາງພາກເໜືອ. ຮອດແລ້ວຊຽງຂວາງ. ຍັງອີກ 30 ປາຍກິໂລແມັດກໍຮອດໂພນສະຫວັນແລ້ວນີ້ນະ ອອກຈຸດນີ້ໄປ. ສວຍງາມ ມຸມສວຍງາມພີ່ນ້ອງ ຄືທ່ານຜູ້ຊົມເຫັນຢູ່ໃນນີ້. ໂອ້ ຢູ່ນີ້ເພິ່ນກໍປູກຕົ້ນໄມ້ເດ້ ປູກຕົ້ນຕະກົບ ຜັກບົວ ດອກໄມ້ຕ່າງໆ. ນີ້ກໍຈະເປັນດອກໄມ້ສວຍງາມນະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະ ພາຍຫຼັງທີ່ໄດ້ຮັບ ຫຼືວ່າເບິ່ງຈຸດຊົມວິວແລ້ວ ບັດນີ້ກໍຈະໄດ້ເດີນທາງຕໍ່ພຸ້ນແຫຼະ. ອາກາດກໍເລີ່ມເຢັນລົງ ເຢັນລົງແລ້ວພີ່ນ້ອງ ກໍຖືວ່າຮອດຂອບເຂດເມືອງຄູນແລ້ວຕອນນີ້. ສັງເກດສະພາບທາງຄືທ່ານຜູ້ຊົມເຫັນນີ້ ກໍຈະເປັນ ເພິ່ນກໍໄດ້ມີການປັບປຸງ. ອໍ ເປັນສວນສະຕໍເບີຣີບໍ່? ສວນສະຕໍເບີຣີພີ່ນ້ອງເອີຍ ຖືວ່າຢູ່ນີ້ແຫຼະ ຢູ່ທາງເມືອງຄູນນີ້ ເປັນສວນສະຕໍເບີຣີ. ໃນສະພາບເສັ້ນທາງຄືທ່ານຜູ້ຊົມເຫັນນີ້ແຫຼະ ກໍຖືວ່າເວັດຈາກຈຸດຊົມວິວ ນີ້ກໍຍັງເປັນຂຸມເປັນຈຸດເປັນບ່ອນ ກໍຖືບໍ່ຮ້າຍແຮງເທົ່າໃນຂອບເຂດ ອັນນ່າ ກາຍແຂວງ ກາຍເມືອງທ່າໂທມມາຮອດເຂດແດນຫັ້ນ ກໍຖືວ່າຈຸດນັ້ນຖືວ່າຂຸມຫຼາຍ. ມາຈຸດນີ້ເພິ່ນກໍໄດ້ມີການປັບປຸງປົວແປງລະເບິ່ງນີ້ ພໍພຽງແຕ່ວ່າເພິ່ນຈະໄດ້ປູຢາງ ເພິ່ນເຮັດການປັບຮຽບຮ້ອຍນີ້ ຢູ່ນີ້ ຄືແບບຊີ້ໃນລົດເກັງກໍສາມາດໄປມາໄດ້ຢູ່ ຄືແບບນີ້. ສັງເກດຄືທ່ານຜູ້ຊົມເຫັນນີ້ແຫຼະ ກໍຈະມີຄ່ອນຂ້າງຂີ້ຝຸ່ນໄງ່ກຸບຫັ້ນແຫຼະ. ເຂົາກໍມາສີດຢາງກັນຊຶມແລ້ວກໍໜ້າຄູອອກໝົດແລ້ວນີ້. ໂອເຄ ນີ້ແຫຼະ ເຮົາຊິໄດ້ມາເນາະ ສະຖານີນາຫໍ້. ກັບມາພີ້ ກັບ ເຊັ່ນ ກໍຖືວ່າມາຮອດນີ້ກໍຈະເປັນຂອບເຂດເຂົ້າມາໃນເມືອງຄູນ ແຂວງຊຽງຂວາງນະພີ່ນ້ອງ. ນີ້ກໍອີກໜ້ອຍໜຶ່ງ ນີ້ ເສັ້ນທາງນີ້ຮອດສາມແຍກ. ເອົ້າ ເພິ່ນກໍໄປທາງເບື້ອງຊ້າຍ ທີ່ຈິງແລ້ວມາທາງເບື້ອງຂວາພີ່ນ້ອງ ເອົາໄປນຳໝູ່ໄປກ່ອນ. ຈິງແລ້ວໄປທາງເບື້ອງຊ້າຍນີ້ບໍ່ແມ່ນພີ່ນ້ອງ ຕ້ອງໂຄ້ງເບື້ອງຂວາ. ນີ້ກໍຈະເປັນອັນນ່າ ວັດເພຍວັດ ວັດເພຍວັດຢູ່ເມືອງຄູນ ແຂວງຊຽງຂວາງພີ່ນ້ອງ. ກໍມີຫຼາຍຄົນທີ່ເຂົ້າມາຖ່າຍຮູບ ເພາະວ່າເປັນວັດເກົ່າແກ່ທີ່ມີພະເຈົ້າທີ່ຖືກສະໄໝສົງຄາມເພິ່ນຍິງລະເບີດໃສ່ຢູ່ວັດ ຢູ່ທາງເບື້ອງຂວາມື ທາງເຂົ້າ. ນີ້ກໍຈະເປັນ ສ່ວນລ້ຽວຂວານີ້ເປັນໄປເມືອງໝອກປະມານ 100 ປາຍກິໂລເນາະ 105 ກິໂລ ໄປທາງເມືອງໝອກນີ້. ເຮົາຈະລ້ຽວຊ້າຍໄປນີ້ ຈະເຂົ້າໄປຜ່ານຕົວເມືອງຄູນ ຕະຫຼາດຕ່າງໆ ແລະ ຮອດໂພນສະຫວັນ. ນີ້ກໍຈະເປັນເທດສະບານເຂົ້າມາໃນເມືອງຄູນລະ. ສອງຟາກທາງກໍຈະມີພໍ່ຄ້າຊາວຂາຍ ພໍ່ແມ່ປະຊາຊົນທີ່ຂາຍເຄື່ອງຢູ່ຕາມແຄມທາງນີ້. ສ່ວນຫຼາຍກໍແມ່ນຍັງເຮັດນາເດ້ພີ່ນ້ອງ ຢູ່ທາງເມືອງຄູນ ແຂວງຊຽງຂວາງ. ໂດຍລວມເກືອບທຸກຫຼັງຄາເຮືອນແລ້ວແຫຼະເຮັດນາ. ກໍພະນັກງານເຮົາຄືກັນ ເຮັດນາຄືກັນພີ່ນ້ອງ ຢູ່ໃນເນາະ ຍາມນາກໍເຮັດນາ ເລີກວຽກເລີກງານກໍໄປດຳນາ ເຮັດໄຮ່ເຮັດນາ. ຍຸກເສດຖະກິດແພງແບບຊີ້ ເຮັດໄຮ່ເຮັດນາ ມີເຂົ້າຢູ່ເລົ້າແລ້ວ ຖືວ່າກໍໂອເຄແລ້ວເນາະ. ເທດສະບານເມືອງຄູນ ແຂວງຊຽງຂວາງ ກໍເປັນອີກໜຶ່ງເມືອງທີ່ວ່າຢູ່ຕາມເສັ້ນທາງໝາຍເລກ 1D ຈາກບໍລິຄຳໄຊຫາໂພນສະຫວັນ ເມືອງແປກ ແຂວງຊຽງຂວາງນັ້ນເອງ. ນີ້ກໍຈະເປັນສຳນັກງານຕ່າງໆ ເບື້ອງຊ້າຍເບື້ອງຂວາກໍມີຜູ້ຄົນມາຂາຍເຄື່ອງຢູ່ຕາມແຄມທາງ ເພາະວ່າຢູ່ໃກ້ກັບຕະຫຼາດນັ້ນເອງພີ່ນ້ອງ. ແຕ່ຖືວ່າຕະຫຼາດນີ້ຂ້າພະເຈົ້າກໍຄືບໍ່ໄດ້ແວ່ເຂົ້າໄປເລາະເບິ່ງຈັກເທື່ອ ກໍຄືຊິຄ້າຍໆຄືແບບຕະຫຼາດທົ່ວໄປນັ້ນແຫຼະ. ໂອ້ ຂາຍນີ້ຕາມແຄມທາງ. ເຊິ່ງໃນຊ່ວງໄລຍະນີ້ພີ່ນ້ອງ ໃນກາງເດືອນ 5 ນີ້ ຫຼັກໆກໍແມ່ນຈະມີໜໍ່ໄມ້ ໜໍ່ຂົມ ໜໍ່ອື່ນໆ ເຄື່ອງປ່າຂອງດົງທີ່ພໍ່ແມ່ປະຊາຊົນໄປຫາມາຂາຍຢູ່ໃນນີ້ ແຕ່ວ່າພໍໄດ້ຂາຍເດີພີ່ນ້ອງ ພໍໄດ້ຂາຍ ແຕ່ວ່າເປັນແບບຂອງປ່າຂອງດົງວ່າຊັ້ນຊະ. ແຕ່ວ່າຍັງຢູ່ໃນຂອບເຂດເມືອງຄູນຄືເກົ່າພີ່ນ້ອງ. ຄ່ອຍໄປ ເພາະວ່າມີລົດຢູ່ໃນເທດສະບານເມືອງນີ້ ກໍຍັງມີລົດໃຫຍ່ຫັ້ນແຫຼະ ເປັນລົດໃຫຍ່ລົດແກ່ສິນຄ້າ ສວນກັນໄປສວນກັນມາ ເພາະສະນັ້ນຄ່ອຍໄປຄ່ອຍມາ. ວັນນີ້ກໍເວັດອອກຈາກເມືອງຄູນມາແລ້ວພີ່ນ້ອງ ອອກຈາກເມືອງຄູນມາກໍມຸ່ງໜ້າເຂົ້າໄປທາງເມືອງແປກ ອອກຈາກເທດສະບານເມືອງຄູນມາເປັນທີ່ຮຽບຮ້ອຍ. ນີ້ເສັ້ນທາງຄືທ່ານຜູ້ຊົມເຫັນກໍຄືວ່າງ່າຍຂຶ້ນຕື່ມພີ່ນ້ອງ ຢູ່ໃນຂອບເຂດນີ້. ສະຫຼຸບກໍຄືວ່າເສັ້ນທາງນີ້ຍັງມີຄວາມຍາກທີ່ເພິ່ນຢູ່ໃນຊ່ວງກໍ່ສ້າງນັ້ນ ກໍແມ່ນອອກຈາກທ່າໂທມມາຈົນຮອດຊາຍແດນພີ່ນ້ອງ ຈົນພີ້ລະ ຈົນຮອດພີ້ໃດ ຈຸດຊົມວິວເມືອງຄູນ ຖືວ່າທາງຫັ້ນໄປມາຍາກ. ຂາຍໝູ. ພໍດີມາຮອດຂອບເຂດເມືອງແປກແລ້ວພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນ ມາຮອດເມືອງແປກ ມາຮອດເມືອງແປກເປັນທີ່ຮຽບຮ້ອຍ. ຄືທ່ານຜູ້ຊົມເຫັນນີ້ກໍຖືວ່າເທດສະບານ ໃກ້ຈະຮອດເທດສະບານເມືອງແລ້ວແຫຼະ. ໄປອີກຈັກໜ້ອຍ ຄືທ່ານເຫັນນັ້ນກໍຈະເປັນປ້ຳນ້ຳມັນ ປຕທ. ເປັນປ້ຳນ້ຳມັນ ປຕທ ທີ່ຢູ່ໃກ້ໆກັບໜອງນ້ຳງຳ ເມືອງແປກ ແຂວງຊຽງຂວາງພີ່ນ້ອງ. ນີ້ກໍຖືວ່າມາທາງບ່ອນນີ້ກໍຈະເຫັນນ້ຳງຳ ເບື້ອງຊ້າຍມືພີ່ນ້ອງ ນ້ຳງຳ. ໃນເມື່ອກ່ອນນ້ຳງຳນີ້ກໍຢູ່ນີ້ແຫຼະ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ຮັບຊົມ ຂໍຂອບໃຈ.